ສະບາຍດີ ສາມັກຄີແຊນແນວ ເພຈສາມັກຄີແຟນເພຈ ແລ້ວກະຕິກຕັອກ ສາມັກຄີແຊນແນວ. ມື້ນີ້ມາກິນເສັ້ນເຂົ້າປຽກຂອງລູກຊາຍຄືກັນ. ນີ້ ເຄື່ອງປຸງມັນມີຕັບ ຕັບໄຂ່ປີ້ງເລີຍນີ້ ລູກຊາຍວ່າໄຂ່ປີ້ງນະ. ນີ້ ພໍໃສ່ເລີຍ ເທທຳມະດາ ເທນີ້ເນາະ. ຕຸ້ນຫູໝູ ເຮັດສອງອັນພໍນະ. ນີ້ ຕົກໄປລະ. ນາວ ຫຍັບເຂົ້າມາ ຊີມເບິ່ງ. ປຸງກ່ອນ ປຸງກ່ອນ. ວ້າວ ເຫັດກ່ຽວ. ລືມບໍ່ໄດ້ ວັດຕະມຸກ ຕູ້ໆ ເຂົ້າໄປ ຫຍັບເຂົ້າໄປ. ນີ້ ໂອ້ຍ ຫຼົ່ນ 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 ຫຼົ່ນ. ສາວໆ ກ່ອນ. ທຳດາບາງກອກເລີຍ ຕິກຕັອກເອົາ ບໍ່ຮອດ 2 ນາທີ. ຈະແຊບບໍ່? ໂອ້ ຄັກໆໆໆເດ້. ເອົາໄຂ່ ໄຂ່ປີ້ງນີ້ ເຜັດໜ້ອຍໜຶ່ງ. ຕຸ້ນຫູໝູເປື່ອຍໆ ນຸ້ມໆ ເອົາໃບໃຫຍ່ໆ. ອັນນີ້ວາດຕະມຸກ ໃບວາດຕະມຸກ ຊື່ຫວານ ຊື່ຫຍັງກິນໄດ້. ເບິ່ງໄງ. ເສັ້ນໜຽວນຸ້ມດີ. ທຳມະດາເພິ່ນເອົາໄປພັນກິນກັບແກງໜໍ່ໄມ້. ບໍ່ມີນ້ຳ ພາສາຫວຽດວ່າເສັ້ນເໝືອນກັນນະ. ຈັກໄທເພິ່ນເອີ້ນຫຍັງ ເສັ້ນເຂົ້າປຽກຄືກັນບໍ່? ລູກຊາຍເປັນໄງ? ໃສ່ໄຂ່. ໜຽວນຸ້ມ. ນຸບໆ ນຸ້ມໆ ກິນໃນຫ້ອງເລີຍ. ໂລໜຶ່ງ ໂລໜຶ່ງ ເບິດບໍ່? ບວກໃສ່ເຄື່ອງໃນ ບວກໃສ່ອັນອື່ນນີ້ ພໍດີ 2 ໂລ. ຫອມ. ກິນໜ້ອຍ. ກິນເຂົ້າແລ້ວບໍ່? ເອົາໝາກນາວໃສ່. ນາວໃສ່ ໃສ່ນະ. ໂອ້ ໃສ່ເບິດ ບໍ່? ຢາກມືຈັບເລີຍນີ້. ບໍ່ໄດ້ກິນເຂົ້າແຕ່ເຊົ້າ ນີ້ກະ 11 ໂມງເຄິ່ງ 12 ໂມງ. ແຊບ ເຮັດຫຍັງລູກ? ແຄ້ນ. ແຊບເດ້. ເລືອດ ເລືອດໝູ ຕັບໄກ່. ລູກຊາຍຢ້ານຕຸ້ຍ ລູກຊາຍບໍ່ກິນ ພໍ່ກິນຢູ່. ຢ່າລືມໃຫ້ກຳລັງໃຈດ້ວຍການກົດ Subscribe ກົດໄລ ກົດແຊເນາະ ທັງ YouTube ສາມັກຄີແຟນເພຈ SAMAKEY Channel ເພຈພາສາລາວ ສາມັກຄີແຟນເພຈ Facebook ນ້ອຍສາມັກຄີ ເປັນພາສາອັງກິດ TikTok ສາມັກຄີ Channel ພາສາອັງກິດ. ຂອບໃຈທີ່ຕິດຕາມຮັບຊົມ ເບິ່ງ.